ຈຸດທີ່ສາລີຢູ່ຕອນນີ້ນີ້ມີແຕ່ຮອຍຊ້າງ ຂີ້ທີ່ມັນເຄີຍຂີ້ເກົ່າໆ. ຕົ້ມນ້ຳຮ້ອນ ອັນນີ້ນະ ຕົ້ມນ້ຳຮ້ອນ. ພານຫຼອດກັບພານທອງນີ້ເດ້ ນອນຢູ່ນີ້ລະ. ທັກທາຍສະບາຍດີພີ່ນ້ອງ ອີກຄລິບໜຶ່ງ ຄລິບທີສອງ ອັນນີ້ນະ ເປີດຄລິບໃນເວລາໜ້າຈະດຶກແລ້ວນະ ນີ້ນະ ຍັງຢູ່ໃນຕູ້ພື້ນທີ່ປ່າເຂດບ້ານຂະນິນນີ້ລະນີ້. ຊິໃຫ້ເບິ່ງໂມງເບິ່ງເວລາກ່ອນນີ້ 04:31 4 ໂມງ 31 ນາທີແລ້ວ ຕອນນີ້ພີ່ນ້ອງ ທີ່ສາລີເປີດຄລິບແລ້ວນີ້ ແລ້ວກະທັງຟືນດັງໄຟ ຕົ້ມນ້ຳຮ້ອນ ອັນນີ້ນະ ຕົ້ມນ້ຳຮ້ອນ. ແລ້ວກະພານຫຼອດກັບພານທອງນີ້ເດ້ ນອນຢູ່ນີ້ລະ ຍັງນອນຢູ່ໃນແຄມນີ້ລະພີ່ນ້ອງ ໃນຕູ້. ອັນນີ້ເປັນຄືນທີສອງແລ້ວເດ້ນີ້ເດ້ 4 ໂມງແລ້ວຕອນນີ້ ຊິແຈ້ງແລ້ວ ແຕ່ວ່າພາບນີ້ຍັງມືດຢູ່ເດ້ນີ້ນະ ຍັງມືດຢູ່ພາບນະ. ບັດນີ້ຕົ້ມນ້ຳຮ້ອນໃນໝໍ້ນີ້ສຸກແລ້ວນີ້ ແລ້ວທາງນີ້ກາເຟກໍມີນີ້ ຊິໄດ້ກິນອັນນັ້ນກາເຟກ່ອນ ກ່ອນຊິອອກໄປອັນນັ້ນພີ່ນ້ອງ. ນີ້ນາຍພານທັງສອງກໍຕື່ນມາແລ້ວນະນີ້. ໂອ້ຍ ບັດນີ້ເອົາ ລັດເສົາລັດສວາຍບໍ່? ໂອ້ 4 ໂມງ 30 40 ນາທີແລ້ວບໍ່ຈັກຕອນນີ້. ພາກັນຕື່ນມາແລ້ວ ຄລິບທີສອງນີ້ ບັດນີ້ ເອົາ ເປີດຄລິບໃນຊ່ວງເວລາດຶກໆເລີຍພີ່ນ້ອງ. ລັດເສົານີ້ບໍ່ຮູ້ຊິໝານແນວໃດ ກໍລຸ້ນຕໍ່ເນື່ອງນັ້ນແຫຼະ. ກິນໝີ່ກ່ອນ ແລ້ວໜັກເຕີບແລ້ວ ຂີ້ຕົມຕິດເດ້ບັດນີ້. ທາງນີ້ໝີ່ ນີ້ກາເຟບັດນີ້. ມື້ນີ້ໃຫ້ເລີຍ ກິນເຂົ້າກ່ອນ ກ່ອນຊິອອກໄປລັດເສົາ ກິນໝີ່. ອັນນີ້ກະອາຫານຕັ້ງແຕ່ວານນີ້ນະ ນີ້ ກະຮອກ ລາບກະຮອກ. ໂອ້ຍ ອຸ່ນຄືນ. ໃນຄລິບ EP ທີ 1 ນະ ເຫັນຢູ່ ຂັ້ນຕອນທຳຢູ່ຫາທຳກິນ ອັນນີ້ກະຮອກນີ້. ສາລີກໍໃສ່ຊຸດກັນຍຸງ ອອກລັດເສົາຕອນນີ້. ສຽງນົກແຊວໆເລີຍຕອນນີ້. ດຽວຊິໄປເຈາະບ່ອນຕົ້ນໝາກມ່ວງກ່ອນ. ຕອນນີ້ສາລີຢູ່ໃນຕົ້ນໝາກມ່ວງປ່າພີ່ນ້ອງ ໝາກມ່ວງມັນ ຕົ້ນມັນສອງຕົ້ນ ອັນນີ້ຕົ້ນໜຶ່ງ ກະຮອກໜ້າຈະເຂົ້າຢູ່ເມື່ອເຊົ້ານີ້ ມາບໍ່ທັນ. ອັນນີ້ກະ ນີ້ ກຳລັງຫຼົ່ນຢູ່ໝາກມ່ວງ ໝາກມັນ. ມີຮອຍໝູ ມີຮອຍສັດມາກິນຢູ່ເດ້ ແຕ່ມາບໍ່ທັນ. ເຕັມເລີຍໝາກມ່ວງ ແມ່ນໝົດ. ນີ້ໝູດຸດ ຮ່ອງຮອຍໝູ ໝູປ່າມາດຸດນີ້ ສອງຕົ້ນໝາກມ່ວງປ່າ. ຮ່ອງຮອຍໝູປ່າມາດຸດ. ເຕັມເລີຍ ມັນໜ້າຈະເຂ່ຍຫາກິນມັນປ່າ. ມາພໍ້ໝາກໄມ້ປ່າຊະນິດໜຶ່ງນີ້ ໝາກໃຫຍ່ໆ ພີ່ນ້ອງ ບໍ່ຮູ້ວ່າຊິກິນໄດ້ຫຼືບໍ່ນີ້ ມັນຕົກມາແຕ່ເທິງນັ້ນແຫຼະ. ໂອ້ ຕົ້ນມັນ ບໍ່ຮູ້ວ່າເຂົາຮ້ອງໝາກອີ່ຫຍັງ. ພີ່ນ້ອງ ຈຸດທີ່ສາລີຢູ່ຕອນນີ້ນີ້ມີແຕ່ຮອຍຊ້າງ ມັນອາດຈະຢູ່ແຖວນີ້ແຫຼະພີ່ນ້ອງ. ຂີ້ເກົ່າ ຂີ້ທີ່ມັນເຄີຍຂີ້ເກົ່າໆແລ້ວນີ້ ມັນໜ້າຈະຢູ່ເຂດນີ້ແຫຼະ. ຂີ້ຊ້າງພີ່ນ້ອງ. ຂີ້ເກົ່າມັນ ຈຸດທີ່ສາລີຢູ່ຕອນນີ້ແມ່ນໝົດເລີຍ ທາງມັນເຄີຍໄປໝົດນີ້. ໃນວິດີໂອອາດຈະບໍ່ຊັດເຈນ ແຕ່ມັນມີຮ່ອງຮອຍອັນທາງມັນໄປຢູ່. ຊ້າງປ່າພີ່ນ້ອງ ອັນນີ້ກໍທາງເກົ່າມັນໝົດ. ຍ່າງກັບມາທີ່ຕູບແລ້ວພີ່ນ້ອງ. ສາລີອອກໄປລັດເຊົ້າກະບໍ່ໄດ້ໝານນະ. ອັນພານທອງກັບພານຫຼອດນີ້ຍັງບໍ່ທັນມາ ຕອນນີ້ສາລີມາກ່ອນເລີຍ. ໂອ້ຍ ຕອນເຊົ້າພີ່ນ້ອງ ນີ້ແຫຼະການເຂົ້າປ່າຫາຢູ່ຫາກິນໃນຈຸດນີ້ ພື້ນທີ່ປ່າແຫ່ງນີ້ນະພີ່ນ້ອງເນາະ. ກັບມາທີ່ຕູບທີ່ແຄມ ດຽວຖ້າພານທັງສອງເພິ່ນມາກ່ອນ ຈັ່ງຊິໄດ້ເຫັນວ່າເພິ່ນໄດ້ໝານຫຍັງແດ່. ສ່ວນສາລີນະບໍ່ໄດ້ຫຍັງ ເມື່ອຍພີ່ນ້ອງ ຜ່ານໄປຫຼາຍນາທີ ຊົ່ວໂມງເຕີບ ຫຼາຍຊົ່ວໂມງເຕີບພີ່ນ້ອງ. ຕອນນີ້ 7 ໂມງ 3 ນາທີ ສາລີກັບມາທີ່ແຄມ ກໍຖືວ່າຜ່ານໄປຫຼາຍຊົ່ວໂມງ. ສາລີຕອນອອກໄປນະ 4 ໂມງເນາະພີ່ນ້ອງນະ 3-4 ໂມງ ຕອນສາລີອອກໄປລັດເຊົ້າ ໄປຕາມຫຼັງນາຍພານທອງກັບພານຫຼອດເພິ່ນ ແຕ່ບໍ່ໄດ້ພໍ້ຫຍັງ ໄດ້ພໍ້ແຕ່ຮອຍຊ້າງພີ່ນ້ອງ. ສາລີນະບໍ່ຄຸ້ນເຄີຍກັບຮອຍຊ້າງນະ ເຂດບ້ານສາລີນະບໍ່ມີຊ້າງ ເຂດນີ້ປ່າອຸດົມສົມບູນກໍເລີຍມີ. ຕັ້ງແຕ່ຕອນມາ EP 1 ຫັ້ນແຫຼະເຫັນຮອຍ ຍ້ອນໄປເບິ່ງໄດ້ໃນຄລິບທີ 1 ຕອນເດີນທາງມາພີ່ນ້ອງເນາະ. ໃນເສັ້ນທາງມີຮອຍ ແລ້ວກະທີ່ສາລີຖ່າຍທຳໃນຈຸດນັ້ນກໍຄືຮ່ອງຮອຍນີ້ໃໝ່ຂຶ້ນ ໃໝ່ຂຶ້ນ ກໍຄືມື້ວານນີ້ໂລດ. ສາລີກໍເລີຍຢ້ານກັບມາທີ່ຕູບນະຕອນນີ້ນະ. ຊ້າງນະບໍ່ແມ່ນແຕ່ໂຕດຽວພີ່ນ້ອງ ຫຼາຍໂຕ. ຊາວບ້ານໃນເຂດບ້ານຄະນີນີ້ກໍເຄີຍພົບເຈີ ອັນຕະລາຍນະ ຊ້າງບໍ່ໄດ້ໃຈດີຄືຊ້າງບ້ານນະພີ່ນ້ອງ ຊ້າງປ່າ. ບາງທີເຮົາຢູ່ໄກແລ້ວເຮົາບໍ່ໄດ້ເຫັນມັນ ມັນອາດຈະທຳລາຍເຮົາໄດ້. ຊ້າງປ່າເປັນສິ່ງສັດອີກແບບໜຶ່ງທີ່ອັນຕະລາຍ. ເຫັນແຕ່ຮອຍນະກໍຮູ້ສຶກຢ້ານແລ້ວ ແລ້ວກໍເຫັນຂີ້ຊ້າງໃນຈຸດນັ້ນເປັນຂີ້ເກົ່າ ແຕ່ວ່າຮ່ອງຮອຍທີ່ຢຽບໃນຈຸດນັ້ນ ເຂດນັ້ນນະ ຫຼາຍຂຶ້ນ ຫຼາຍຂຶ້ນ ແລ້ວສາລີກໍເລີຍອອກຈາກປ່າຈຸດນັ້ນ ເນື່ອງຈາກວ່າຢ້ານຊ້າງນັ້ນລະພີ່ນ້ອງເນາະ. ຊ້າງປ່າ ມັນອາດຈະເປັນພື້ນທີ່ທີ່ນອນໃນເຂດນັ້ນ ອາໄສຢູ່ໃນເຂດນັ້ນລະ. ສາລີຖ່າຍທຳຄລິບນີ້ຢ້ານນະພີ່ນ້ອງນະ ຈຸດນັ້ນບໍ່ກ້າເວົ້າແຮງ. ແທ້ຈິງຢາກໃຫ້ພີ່ນ້ອງໄດ້ເຫັນຮ່ອງຮອຍໃໝ່ໆກວ່າຫັ້ນກໍມີ ຈຸດທີ່ສາລີຖ່າຍນະ. ໃນກ້ອງອາດຈະບໍ່ຊັດເຈນ ແຕ່ວ່ານັ້ນຄືຫຼັກຖານທີ່ຊັດເຈນ ບົ່ງບອກໄດ້ເລີຍວ່າຊ້າງປ່າຢູ່ໃນຈຸດນັ້ນພີ່ນ້ອງເນາະ. ຢ້ານພີ່ນ້ອງ ຖ້າພານທອງມາກ່ອນ ບັດນີ້ກັບພານຫຼອດວ່າເພິ່ນໝານຫຍັງຕອນເຊົ້າ ແລ້ວຈັ່ງຊິໄດ້ ໜ້າຈະໄດ້ກັບມື້ນີ້ພີ່ນ້ອງນະ. ຖ້າລຸ້ນຖ່າຍທຳຕໍ່ເນື່ອງຫັ້ນລະມື້ນີ້. ອອກໄປເກັບໝາກມ່ວງ ບັດເຫັນມັນແລ່ນລົງມາອີກ ປືນມັນໄປປະຢູ່ນະຫະ. ພໍດີນັ່ງໜ້ອຍໜຶ່ງກໍແລ່ນອີກແຫຼະ ເຄາະແຄກ ເຄາະແຄກ ອີຫຍັງນີ້ວະ. ພານມາທັງສອງແລ້ວ ພານທອງມາແລ້ວ ຫຍັບໆ ຫຍັບໆ ໂອ້ຍ ມາແລ້ວບັດນີ້ ນີ້ເດ້ເພິ່ນ ຜົນງານບັດນີ້ ຄືວ່າໂຊກເຕີບແລ້ວ ໂຕໃດຊ່ຳນີ້. ໄດ້ແລ່ນ ປະມານ 3-4 ກຳ ແລ້ວກໍຫອກຕົວໜຶ່ງນີ້ ອັນນີ້ກໍຫອກດິນຕົວໜຶ່ງ. ສາລີຕັດພາບມາຈຸດນີ້ພີ່ນ້ອງ ກຳລັງຂັບມໍເຕີໄຊອັນນີ້ນະ ຊິເດີນທາງກັບແລ້ວພີ່ນ້ອງ ຕອນນີ້ນະ ເມືອເດ້. ສາລີເມື່ອກີ້ກໍບໍ່ໄດ້ອັບເດດຕອນພູຜາບັດສະຖານທູດ ມີແຕ່ຖ່າຍທຳໃນຈຸດນີ້ເລີຍພີ່ນ້ອງ ກໍຄືເດີນທາງເມືອ. ທີມງານກໍພາກັນເມືອແລ້ວທາງຫຼັງ ເສັ້ນທາງຍາກນະ ສາລີກໍຖ່າຍທຳ ແລະ ອັບເດດຍາກແດ່ ເສັ້ນທາງຍາກ ທາງຍາກ ທາງນີ້ສັງເກດນີ້ ດຽວຊິອວຍກອງຂ້າງໜ້າກ່ອນນີ້. ບໍ່ໄດ້ງ່າຍເລີຍພີ່ນ້ອງ ທາງ ຂັບລົດມືດຽວ ຖ່າຍທຳໄດ້ບາງຊັອດບາງຊ່ວງ. ເຫັນລະຫວ່າງທາງພີ່ນ້ອງ ຕອນເມືອນີ້ ພໍເຫັດອີກລະນີ້ ເຫັດຂາວ ເຫັດປ່ານີ້ ນີ້ພໍເຫັດອັນນີ້ ຊິເອົາມາກິນນະ. ຕອນໃນຄລິບນີ້ ຕອນເປີດຄລິບເມື່ອວານໃນ EP ທີ 1 ກໍເອົາເຫັດອັນນີ້ລະ ພໍດີລະ ເອົາເມືອກິນ. ນີ້ ລະຫວ່າງທາງ ຊ່ວງນີ້ຝົນຕົກນະ ຄ່ອນຂ້າງໄດ້ພົບເຈີເຫັດ ແລະ ຂອງກິນລັກສະນະນີ້ຄ່ອນຂ້າງມີຢູ່. ຕອນນີ້ມາຮອດໝູ່ບ້ານຂະນີນນີ້ແຫຼະ ປ່າທີ່ສາລີເຂົ້າໄປ ຄືປ່າໃນເຂດໝູ່ບ້ານແຫ່ງນີ້ແຫຼະພີ່ນ້ອງເນາະ. ບ້ານນີ້ສາລີເຄີຍຖ່າຍຄລິບງານແຕ່ງ ແລ້ວກະຄລິບວິຖີຊີວິດນະ. ໝູ່ບ້ານນີ້ບໍ່ມີໄຟຟ້ານະ ໝູ່ບ້ານທີ່ຫ່າງຈາກຄວາມຈະເລີນ ຈຸດນີ້ ຊຶ່ງເປັນໝູ່ບ້ານເກົ່າແກ່ອີກຈຸດໜຶ່ງ ບ້ານດັ້ງເດີມອີກຈຸດໜຶ່ງນະ ສຳລັບຈຸດນີ້ ບ້ານຂະນີນໃນເຂດເມືອງພີນພີ່ນ້ອງ. ສະພາບລົດຈັກພີ່ນ້ອງ ມໍເຕີໄຊນີ້ແຫຼະ ເສັ້ນທາງເພື່ອຊິມາຮອດບ້ານຮອດເຮືອນ ອອກຈາກບ້ານຂະນີນແລ້ວຕອນນີ້. ອັນນີ້ລົດມໍເຕີໄຊ ລົດຈັກອັນຜ່ານລອດ ນີ້ລົດຈັກສາລີທາງນີ້. ປາໂທ້ ສາລີລົງນ້ຳລົງຫຍັງແດ່ ເຫັນວ່າບໍ່ປຽກຂີ້ຕົມ. ນີ້ແຫຼະການເດີນທາງ ການເຂົ້າປ່າຫາຢູ່ຫາກິນ. ອັນນີ້ເປັນເຂດອ່າງເກັບນ້ຳຢູ່ບ້ານສາລີເດ້ ຮອດເຂດບ້ານສາລີແລ້ວອັນນີ້ ແຕ່ຍັງບໍ່ຮອດບ້ານຮອດເຮືອນເທື່ອ. ອັນນີ້ເຂດອ່າງເກັບນ້ຳ. ປາ ນົກພຸ້ນ. ອ້າວ ພີ່ນ້ອງ ຕອນນີ້ຕັດພາບມາອີກຄັ້ງໜຶ່ງ ຫຼັງຈາກຈຸດນັ້ນລົດຜ່ານໄປຫຼາຍນາທີແລ້ວ ນີ້ໂສ້ຂາດບາດນີ້ ໂສ້ຂາດພີ່ນ້ອງ ກໍເລີຍຍ່າງທາງລັດເອົາບາດນີ້. ໝູ່ສາລີກໍພາກັນເມືອໝົດແລ້ວ ເພາະວ່າໃກ້ຈະຮອດບ້ານແລ້ວນີ້. ສາລີຍ່າງທາງລັດໄປທາງນີ້ ອອກໂຮງສີອ້າຍລີ ອາຈານລີເພິ່ນ ຊິຮອດບ້ານແລ້ວ ປະມານຢູ່ 800 ແມັດ 700 ແມັດນີ້ລະ ແຕ່ນີ້ໄປຫາເຮືອນສາລີ. ໂສ້ຂາດ ສາລີຍູ້ມາຕັ້ງແຕ່ບ້ານນາພູເຫຼັກພຸ້ນລະ ອັນນີ້ນະ. ໂອ້ໂຫ ພີ່ນ້ອງເອີຍ. ຍູ້ໄປຫຼາຍແມັດລະ 500-600 ແມັດລະ 700 ແມັດລະ ສາລີຍູ້. ເອົາ ພີ່ນ້ອງ ຕັດພາບຢູ່ເຮືອນນີ້ ມື້ນີ້ຊິປິດຄລິບຢູ່ເຮືອນສາລີ. ບາດນີ້ພີ່ນ້ອງ ສາລີກັບມາຮອດເຮືອນນີ້ແຫຼະ ອຸປະກອນທີ່ສາລີຖືນີ້ ມີໂຄມ ມີພາວເວີແບັງ ອັນນີ້ກໍຮອກ ປັນກັນກິນເດ້ ກໍຮອກສອງໂຕສາລີ ແລ້ວກະມີເຫັດ ນີ້ເຫັດທີ່ສາລີໄດ້ມາ ເຫັດຂາວ ເຫັດອັນນີ້ ອັນນີ້ໝາກມ່ວງ ໝາກມ່ວງປ່າ ໝາກມ່ວງມັນ ນີ້ ເຮັດອັນນີ້ເອົາຕັ້ງແຕ່ຄລິບທຳອິດພຸ້ນແຫຼະນີ້ ເປື່ອຍແລ້ວບໍ່ ຄືນໜຶ່ງຢູ່ປ່າບໍ່ໄດ້ກິນເລີຍ. ນີ້ແຫຼະທີ່ໄດ້ມື້ນີ້ ແລ້ວກໍອູເປ້. ເອົາ ພີ່ນ້ອງ ບາດນີ້ສາລີຊິອະນຸຍາດປິດຄລິບນີ້ຈຸດນີ້. ນີ້ຄືເລື່ອງລາວທີ່ສາລີຖ່າຍທຳໃນຊ່ວງນີ້ ຖືວ່າເປັນອີກຊ່ວງໜຶ່ງທີ່ວ່າບໍ່ມີງານນະພີ່ນ້ອງນະ. ສາລີບໍ່ໄດ້ອອກງານແຕ່ງຕ່າງໆ ກໍຖ່າຍທຳໃຫ້ພີ່ນ້ອງ ໃຫ້ FC ໄດ້ຊົມ. ນີ້ຄືການເຂົ້າປ່າໃນ EP ທີ 2 ຫຼືວ່າຄລິບທີ 2 ທີ່ສາລີຖ່າຍທຳໃນຈຸດນີ້. ຈຸດນັ້ນເປັນເຂດບ້ານຂະນີນ ຫຼືວ່າເຂດປ່າດົງດິບໃນຈຸດນັ້ນພີ່ນ້ອງເນາະ ທີ່ສາລີອັບເດດ. ເອົາເປັນຄລິບນີ້ປະມານນີ້ ໄວ້ພໍ້ກັນໃໝ່ໂອກາດໜ້າ ວ່າຊິມີຈຸດໃດ ເລື່ອງລາວແບບໃດ ກໍລໍລຸ້ນນຳກັນ. ບາງທີຊິເຂົ້າປ່າອີກນະ ເພາະວ່າຊ່ວງນີ້ນີ້ໝົດແຫຼະ ຄລິບກໍຖ່າຍທຳເກັບພາບໄດ້ບາງສ່ວນແຫຼະ ຈຸດໃດຈຸດໜຶ່ງທີ່ສາມາດຖ່າຍທຳໄດ້ພີ່ນ້ອງເນາະ. ໝົດງານ ໝົດວິທີການຖ່າຍແລ້ວ ສາລີກໍອັບເດດໃນຈຸດນີ້ລະ ປະມານນີ້ແຫຼະພີ່ນ້ອງ. ບາດນີ້ຂອບຄຸນຫຼາຍໆ ເຈີກັນໃໝ່ໃນໂອກາດໜ້າ ຄລິບໜ້າ. ບັນຍາກາດໃນບ້ານສາລີຮອດເຮືອນຮອດຊານແລ້ວ.